ໃຊ້ຊີວິດແບບພໍພຽງ, ປູກຝັງລ້ຽງສັດ, ໄກ່ກະລ້ຽງແພ້ໄວໆ, ເອົາມາລ້ຽງບໍ່ຮອດປີ ເກີດລູກສອງລອບລະ. ສົງໄສເປັນໂຕແມ່ເບິດຢູ່ນີ້. ໄກ່ຂ້ອຍ ອັນນຳມາລ້ຽງແລ້ວເປັນໂຕແມ່ເບິດ, ບໍ່ໄດ້ໂຕຜູ້ຈັກໂຕ. ຊິປ່ຽນນຳຄູບາ, ຄູບາລ້ຽງເປັນໂຕຜູ້, ຂ້ອຍມາລ້ຽງເປັນໂຕແມ່ເບິດ. ເຮັດຄືສະໄໝຢູ່ນາ, ຜັກສະແຫງງເຂົາກໍແກ່ເບິດລະ, ປູກແລ້ວກໍບໍ່ກິນ. ຍາມມີບໍ່ຢາກ, ຍາມຢາກລະບໍ່ມີ. ເນາະ ຍາມໜາວກໍຕາຍເບິດລະນີ້. ນີ້ເຂົາກໍມາຂຸດນານປູກຜັກບົ່ວໄວ້ຍາມໜາວ, ຕ້ອນຮັບຍາມໜາວ. ເຫຼືອແຕ່ຜັກບົ່ວກັບຜັກກາດຍາມໜາວ, ຜັກທຽມ. ຄິດຮອດສະໄໝແຕ່ກີ້ ຂ້ອຍອັນນະ ບໍ່ມີເງິນຈັກກີບກໍຍັງຢູ່ໄດ້, ປູກຝັງລ້ຽງສັດກິນ. ບັດນີ້ຊິຢູ່ໄດ້ບໍ່ລະ? ເບິ່ງອັນຜັກປັງກໍແກ່, ໃຜຢາກໄດ້ແນວຜັກປັງລະບອກເດີ. ແກ່ນແກ່ຫຼາຍໆ ຜັກປັງ ມີທັງແນວແດງແນວຂາວ. ເຂົາເກັບໝາກບວບມື້ນີ້ໄດ້ສ່ຳນີ້ແຫຼະ, ພໍກິນຢູ່, ຫຼາຍເຕີບຢູ່. ມາເດີ ມາກິນກັນເດີ. ໝາກນາວກໍໄດ້ກິນຕັ້ງສອງໜ່ວຍ ປູກເບິດປີ. ໝາກຖົ່ວພູກໍມີເດີ ກັບປົ່ນປາ, ໃຜຢາກໄດ້ມາເກັບເອົາເດີ. ກັບປົ່ນປາແຊບ ກັບຕຳບັກຫຸ່ງ. ບ້ານຂ້ອຍມັກຂີ້ຫູດ, ບ້ານເຈົ້າຮ້ອງມັກຫຍັງລະ?